ຢູ່ ພໍໄດ້ຕຽງ ຕຽງມັນຈັ່ງບໍ່ດອກເນາະ. ເອີ ຕຽງມັນຈັ່ງບໍ່ດອກ. ຊ່ອຍອັນໃຫ້ເປັດນ້ອຍ ບໍ່ໄດ້ໄປທາງໃດ. ຊອຍກໍກ້ວຍພັນໃສ່ຮຳ ເຫັນແຕ່ພໍ່ເຖົ້າສັກ ແຕ່ກີ້ຕອນລາວພັກເກືອໄກ່ລາວ ແຕ່ລະມື້ນະ ປົກໆໆໆ ເຮັດພິສັງ. ກັບອັນນີ້ເດ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ. ບັນຍາກາດຕອນເຊົ້າພີ່ນ້ອງ ຖະໜົນຫົນທາງ ຊ່ວງນີ້ຝົນຕົກ ເບິ່ງແດ່ພີ່ນ້ອງ ເພື່ອຊິອອກມາໄດ້ແຕ່ເຮືອນພີ່ນ້ອງ ອອກມາຊິໄປທາງເຕົາຖ່ານພຸ້ນແຫຼະພີ່ນ້ອງ ວ່າຊິໄປຊື້ເສື້ອກັນຝົນນ້ອຍໃຫ້ອ້າຍເທວ ຊິໄປຕະຫຼາດໃນມື້ນີ້ ຊິເຂົ້າໄປຫຼັກ 8 ເພື່ອຊິຮອດນີ້ພີ່ນ້ອງເອີຍ. ເສື້ອກັນຝົນອັນຊື້ນຳຮ້ານແຖວບ້ານທາດ ມັນມີແຕ່ໂຕໃຫຍ່ໆນະພີ່ນ້ອງ ສ່ຳຂອງຜູ້ໃຫຍ່ ເວລາໃສ່ໃຫ້ລູກ ເວລາເພິ່ນໄປໂຮງຮຽນກໍມັນມະຍຸມະຍະ ມັນຍາກພີ່ນ້ອງ ມັນຕົ້ມຍ່ວມຕົ້ມຍ່ຽມ ກໍເລີຍໄປຊື້ເອົາໂຕນ້ອຍ ສ່ຳພໍດີ ສ່ຳກັບໂຕເພິ່ນຫັ້ນແຫຼະພີ່ນ້ອງ. ອັນໂຕມັນໃຫຍ່ມັນກໍຂາດແດ່ແລ້ວ ກໍເລີຍວ່າຊິໄປຊື້ໂຕໃໝ່ໃຫ້ເພິ່ນມື້ນີ້ ແຕ່ວ່າຊິອອກໄປທາງເຕົາຖ່ານນີ້ກ່ອນ ແລ້ວກໍໄປຖ້າບ່າວພາມີ ຖ້າໄປພ້ອມກັນ ເພິ່ນກໍຊິໄປຄືກັນ. ຖ່າຍຫົນທາງໃຫ້ເບິ່ງພີ່ນ້ອງ ປາດໂທ້ ລົດງົວທ່ຽວຫຼາຍເດຊ່ວງນີ້ ຄ່ອຍໄປແຕ່ລະມື້ ໄປ ອ້າຍເທວໄປໂຮງຮຽນ ຫຼືວ່າຕອນກັບເມືອກໍໄດ້ຄ່ອຍໄປພີ່ນ້ອງເອີຍ. ລົງໄປທາງນັ້ນແຮງຍາກພີ່ນ້ອງເອີຍ ໄປນີ້ຕ້ອງຄ່ອຍໄປ. ທາງຝົນຕົກ ຝົນຕົກທຸກມື້ ນີ້ວ່າມັນເປັນອັນນີ້ຍັງໄດ້ຄ່ອຍໄປ. ບ້ານລາບປາ. ປ້າ ໄດ້ເຊົ່າຮົ່ມ ເຂົາໄດ້ອັນ ຄັກໆໆໆ ຄັກໆໆ ລົງເບິ່ງກ່ອນ ລົງເບິ່ງກ່ອນ ຂີ່ລົດມາວ່າລຸຍຂີ້ຕົມກະດອກກະເດຍ. ອ້າວ ມຸງມື້ໃດອັນນີ້ນະ? ປ້າ ໄຄຢູ່ ພໍໄດ້ຕຽງ ຕຽງມັນຈັ່ງບໍ່ດອກເນາະ. ຕຽງມັນຈັ່ງບໍ່ດອກ ໄດ້ອັນ ພໍໄດ້ບ່ອນນັ່ງວ່າຊິແລະ ແກງໜໍ່ໄມ້ ນ້ຳມັນຂາດ. ແມ່ນຫັ້ນເລີຍ ນ້ອງປ້ອງປາຍມາຜັດ ພໍໄດ້ແວ່ ພໍໄດ້ນັ່ງເນາະ ພໍໄດ້ແວ່ ພໍໄດ້ນັ່ງ. ຊ່ວງນີ້ພັດຝົນຕົກກະດອກ ເຕີມພະລັງ ເຕີມພະລັງບໍ່ເດ. ເຕີມພະລັງ ແມ່ນວ່າໄດ້ເສື້ອງາມແທ້ ເສື້ອກັນຝົນພໍ່ອ້າຍທິວເອົາມາໃສ່. ໂອ້ຍ ຢາກໄດ້ເດ້ເນາະ ຊື້ຫຼາຍປານໃດເດ້ເນາະ ຢາກມີເງິນເດ້. ໂຕອັນນັ້ນນະມັນບາງ ມັນຂາດ. ອັນນີ້ນະແສນໜຶ່ງ ອັນນີ້ນະ ໂຕມັນໜາໆ ແດ່ນີ້ນະ. ຊິໄປຊື້ເສື້ອກັນຝົນນ້ອຍໃຫ້ອ້າຍເທວຫັ້ນແຫຼະມື້ນີ້ນະ. ຢາກມີເງິນເລີຍເນາະ. ໂອ້ຍ ປ້າເຮງ ປ້າເຮງເງິນຫຼາຍ ປ້າແຫຼມ. ໂອ້ຍ ສາທຸແຫຼະ ໃຫ້ມັນຫຼາຍແດ່ປ້ານະ. ປ້ານາງລາວຊອຍຢວກໃຫ້ເປັດລາວ ເຄື່ອງເຮັດ ອັນ ເຄື່ອງບົດອາຫານເປັດ. ແມ່ນ ປ້າແລ້ວ ຊອຍອັນໃຫ້ເປັດນ້ອຍ. ບໍ່ໄດ້ໄປທາງໃດ ເຂົ້າປ່າບໍ່? ບໍ່ໄດ້ໄປເລີຍເນາະ. ຈັກວ່ານີ້ແຫຼະ ຊວນເພິ່ນ ເພິ່ນບໍ່ເຂົ້າ ເພິ່ນວ່າວັນສິນວ່າ ເພາະວ່າວັນສິນກໍບໍ່ກິນເຂົ້າບໍ່. ວານນີ້ພາກັນໄປຕັດຟືນບໍ່ວານນີ້ນະ? ວານນີ້ໄປຕັດຟືນ. ວານນີ້ໄປຕັດຟືນ. ຕົວໂຄດວ່າທາງຍາກ ແຕ່ຂາຍຄ້ອຍອັນນີ້ນີ້ນະ ຄ້ອຍຕົວລຸບໆ ອັນນີ້ເຊິ່ງໜ້າເຈົ້ານີ້. ແມ່ນ ແຕ່ພຸ້ນມາສະດວກບໍ່? ກໍບໍ່ໄດ້ສະດວກວ່າ ແຕ່ນີ້ແຫຼະມັນແຮງກວ່າໝູ່ ມັນຂີ້ຕົມມັນເລິກ ແລ້ວກະ ມັນເປັນຂຸມອີກໄດ໋. ວັນສິນແຫຼະ ລອກມື້ອື່ນໜຶ່ງຊິກ້ອຍ. ພໍເທົ່າແລ້ວ ລອກມື້ອື່ນໜຶ່ງຊິກ້ອຍເພິ່ນເດ້. ຍໍແລ້ວໄດ້ກ້ອຍກໍໄດ້ ຍໍແລ້ວບໍ່? ກິນແລ້ວໄດ້ວານນີ້ໄດ້. ລອງແລ້ວເນາະ ລອງແລ້ວ ເປັນແລ້ວ ກິນແລ້ວໄດ້ກ້ອຍ. ມື້ຝົນບໍ່ຕົກຈັກໄປເອົາໃໝ່ເຮີ້ຍ. ຂ້ອຍສາມເທື່ອ ຂ້ອຍລ້າງແລ້ວຂ້ອຍກໍເອົາມາໜຶ້ງກິນແລ້ວ. ບໍ່ໄດ້ຍາກເນາະ ເຈົ້າເຮັດເນາະ. ບໍ່ໄດ້ຍາກ ບໍ່ໄດ້ຍາກນະ ເຈົ້າເຮັດແຕ່ລະປີນະ ງ່າຍໆ ໜຶ່ງ ປ້າບຸນເຮັດຄາວດຽວໄດ້ກິນເລີຍ ໜຶ່ງຊີມເລີຍ ໄດ້ກິນ. ຄັນແມ່ນເຮົາດຸລ້າງຫັ້ນເຈີ ມື້ດຽວກໍໄດ້ກິນ. ໃສ່ນ້ຳຕານ ມື້ດຽວ ກິນນ້ຳຕານ. ຄັນລ້າງດຸໆ ບໍ່? ລ້າງດຸໆ ສາມເທື່ອ ສີ່ເທື່ອ. ລ້າງລະຄັດ ລ້າງລະຄັດ. ມີແຕ່ໜໍ່ວະ. ມັນຄືຕົວປູກໃນແຄມໜອງນະ ບ່ອນນັ້ນນະ. ເປັນไรໜໍ່ເນົ່າ ມີແຕ່ໜໍ່. ມັນຝົນຕົກຫ້ຳ ຫຼືມັນຢູ່ໃນຂີ້ດິນ ລາງເທື່ອມັນບໍ່ມີແນວຮອງ ບໍ່ຮູ້ມັນເນົ່າບໍ່ ດິນຫີນເນາະ. ຈະໄປຢູ່ບໍ່ ສາວແຫຼມເນາະ? ບໍ່ ຂ້ອຍບໍ່ໄດ້ໄປເລີຍ. ເຮົາກໍບໍ່ໄດ້ໄປເລີຍຕັ້ງແຕ່ນະ ວານນີ້ໄປເກັບໝາກກະບົກວ່າຊິເອົາຢູ່ ເກັບຜັກກັບຊວນກັນຍາກັບພິມພາ. ອຸ້ຍ ວ່າຝົນຕົກລິນ ໂລດພາກັນອອກມາກ່ອນ ໂລດບໍ່ໄດ້ໄປເກັບຜັກນະ. ບໍ່ໄປເກັບນະ ມັນກໍມີຍອດ ມີແຍດ ມີໝາກ ມີໝີ່ມັນຢູ່ເນາະ. ຈັກແຫຼະ ເຮົາກໍບໍ່ໄດ້ໄປຕັ້ງແຕ່ຊ່ວງນະພຸ້ນ. ໂອ້ຍ ເຈົ້າບໍ່ໄປ ກໍເຈົ້າຂອງເຂົາມາຢູ່ເດ້ເນາະ. ເຈົ້າຂອງເຂົາຫຼາຍຢູ່ດອກຕິ. ບໍ່ຕ້ອງໄປກັບເມຍມື້ນະຫັ້ນຈັກ ໄດ້ຢູ່ ເຂົາກໍບໍ່ໄດ້ມາແວ່ເລີຍ ມີແຕ່ວ່າ ເຂົາວ່າໄປບົນໃຫ້ເດີຍອດຜັກ. ຊິໄປອັນເກັບ ເອົາຊິເມືອລວກເຂົາວ່າ ບໍ່ໄດ້ໄປເລີຍ ເຮົາກໍ ແລ້ວເຂົາກໍບໍ່ໄດ້ມາແວ່ເລີຍ. ຈັກເຂົາໄດ້ ຈັກເຂົາບໍ່ໄດ້. ແມ່ນ ໃນມັນຕື່ມນະ ນ້ອຍໆ ແກ່ ເກັບໄວ້ແຫຼະໃນມັນ ຮຽນສຸກປີໜ້າ. ແຫຼະ ປາດໝາກອຶໜຶ່ງໃສ່ກ້ອຍ. ເນື້ອມັນນ້ອຍ. ໂອ້ຍ ຝົນວ່າຝົນຕົກ. ຈຳໃນ ເອົາບັກຈຳໃນ. ອາຫານເປັດປ້ານາງນີ້ ຊອຍກໍກ້ວຍ ຄັນໃສ່ຫຳ. ເຫັນແຕ່ພໍ່ເຖົ້າສັກ ຕະກີ້ຕອນລາວພັກເກືອໄກ່ລາວແຕ່ລະມື້ນະ ປົກໆໆໆ ເຮັດພິສັງວະ. ກັບອັນນີ້ເດ້ ນີ້ ເກືອໄກ່ ເກືອເປັດເນາະ ເປັດມັນມັກກິນອັນນີ້. ແມ່ນ ມັນແຫບ ພໍແລ້ວ. ເອົາມີດຊອຍ ຢວກເກືອໄກ່. ເອົາຫຳມາປົນກັບອັນນີ້ ເດ້ ໄດ້ຫຼາຍ. ໂອ້ຍ ພໍແລ້ວ ຈຳນີ້ກະ ແລ້ວກໍຊອຍໃໝ່ອີກ ໃສ່ຫຳ ໃສ່ເກືອລະໄດ້ ແຕ່ວ່າຢ່າໃຫ້ມັນກິນ ກິນຫຼາຍໆ ຈັ່ງໃຫຍ່ໄວ. ປົກກະຕິເປັດໄກ່ຕອນຍັງນ້ອຍນີ້ເຂົາລ້ຽງ ໂຄງສ້າງມັນໃຫຍ່ເລີຍ ມັນກໍໃຫຍ່ໄວ. ເກືອ ເປັດນ້ອຍລະ ກັບແມ່ມັນ. ໂອ້ຍ ຝົນຕົກ ຍັງເບິດຄູ່ໂຕບໍ່ເປັດຈັ່ງນະ? ເປັດເພິ່ນເປັນ 10 ພຸ້ນບໍ່? 9 11 ໂຕ ເປັດປ້ານາງ. ກອງພື້ນບໍ່ໄດ້ແລ້ວເນາະ ປ້າບົນມື້ນີ້. ກອງເຮືອນ ຮະ ໜ້າຂ້ອຍຢາກຂວດ ຂ້ອຍກໍຍັງຂວດບໍ່ໄດ້. ເອີ ຂອງປ້ານາງກໍງ່າຍກຸ້ມໆ ຂວດບໍ່ໄດ້. ໄດ້ໜ້ອຍໜຶ່ງຫັ້ນເດ ຝົນບໍ່ຄືບໍ່ແຮງມາ ແຮງມາກໍເລີຍຢ່າຊະ. ໄປເບິ່ງເຕົາຖ່ານປ້ານາງກ່ອນ ລົດລູກຊາຍເພິ່ນຈອດຢູ່ນີ້ ໄປເບິ່ງເຕົາຖ່ານລາວກ່ອນ ລາວອັນຊິຂວັດກໍຂວັດບໍ່ໄດ້ ລາວວ່າຝົນຕົກ. ເປັດລາວ ລູກມັນຢູ່ໃນ 11 ໂຕ ເປັດປ້ານາງ ເອົາມຸງໄວ້. ມັນກຸ້ມໆຢູ່ ໄປມາກໍຍາກພີ່ນ້ອງເອີຍ ຝົນຕົກຝົນລິນແນວນີ້. ມັນກໍລົງແຫຼະ ແຕ່ລາວຍັງບໍ່ທັນໄດ້ຂວັດພີ່ນ້ອງ ເພາະວ່າອັນ ມັນອັນນັ້ນ ຝົນຕົກ. ອ້າວ ທາງນີ້ໂຍກເບິດເລີຍ ເຕົາຖ່ານປ້ານາງ. ຝົນຕົກກະດີແນວໜຶ່ງ ບໍ່ໄດ້ຫົດຫັ້ນແຫຼະພີ່ນ້ອງ ແຕ່ວ່າເຂົາວ່າຖ່ານມັນຢາກໝຸ່ນ ຊ່ວງໃດຝົນຕົກຫ້ຳຫຼາຍ ເພາະວ່າມັນເຕັງກັບອັນຂີ້ແກບ ແກບລົງໄປເລື້ອຍໆ ເລື້ອຍໆ ແລ້ວມັນກະ ຖ່ານມັນເວລາເຜົາແລ້ວມັນກະຮັບນ້ຳໜັກບໍ່ໄດ້ຫຼາຍປານໃດ ເຕັງແດ່ໜ້ອຍໜຶ່ງກະຢາກໝຸ່ນ. ເຄິ່ງໜຶ່ງແລ້ວເດ້ ໄປເຄິ່ງໜຶ່ງແລ້ວ ມັນໂຍບແນວນີ້ແຫຼະ ເວລາມັນໄໝ້ແລ້ວ. ແຕ່ກ່ອນສາວລຳນ້ອຍກໍບໍ່ເຄີຍເດ້ພີ່ນ້ອງ ບໍ່ເຄີຍເຜົາ ແລ້ວກໍເທົ່າມາຢູ່ພີ້ ມາຊື້ດິນຢູ່ພີ້ ແລ້ວມາຢູ່ໃຊ້ຊີວິດຢູ່ພີ້ ລຶ້ງເຄີຍກັບຜູ້ເພິ່ນເຄີຍເຜົາຖ່ານ ກະເຄີຍເຜົາລອງເບິ່ງຢູ່ ຢູ່ເຮືອນກະ ຍາມອັນນັ້ນກະເຜົາພໍໄດ້ດັງເທື່ອລະສອງສາມສອບພີ່ນ້ອງເອີຍ ກອງນ້ອຍໆເອົາ. ແຕ່ວ່າປີນີ້ບໍ່ໄດ້ເຜົາ ເພາະວ່າໄປຫາຟືນມາໄວ້ແຫຼະ ກຸ້ມຝົນໜຶ່ງພຸ້ນແຫຼະ ຟືນກໍໄດ້ ກໍເລີຍວ່າບໍ່ໄດ້ເຜົາ ກໍເລີຍດັງຟືນເອົາປີນີ້. ແຕ່ລະປີກໍເຜົາຖ່ານຄືກັນ ສາວລຳນ້ອຍກໍໄດ້ ເຜົາເທື່ອເລັກເທື່ອນ້ອຍ ເອົາຂີ້ດິນຖົມເອົາຢູ່ໃນເຮືອນຫັ້ນແຫຼະພີ່ນ້ອງ ບໍ່ໄດ້ດັງ. ຄວັນກຸ້ມໆຢູ່ ຝົນກະແຮງລິນມາເລື້ອຍໆ. ຟືນລາວກະຍັງ ດົ້ນໃຫຍ່ກະຍັງຫຼາຍຢູ່ ຍັງເປັນລົດໜຶ່ງພຸ້ນແຫຼະ ມີແຕ່ລາວໄປຕັດມາແຊມອີກ ກະກອງຕໍ່ເລີຍ. ລາວໄປຕັດແຫຼະພີ່ນ້ອງ ວານນີ້ກະໄປແຫຼະ ມື້ນີ້ວ່າວັນສິນລາວບໍ່ໄດ້ໄປ. ມື້ວານນີ້ລາວກໍໄປຕັດກັບປ້າບົນ ຕັດຟືນກັບປ້າບົນ. ມື້ນີ້ພັກຜ່ອນລາວອະ ຝົນຕົກແດ່ພີ່ນ້ອງ ເຂົ້າປ່າເຂົ້າດົງກະຍາກ ມັນປຽກ. ງາມເນາະ ກົກກ້ວຍນີ້. ແຕ່ກ່ອນປ້ານາງລາວຖາງຢູ່ໃນນີ້ ຍາມແລ້ງຍາມຫຍັງຮົ່ມຄັກຄືຫຍັງນີ້ພີ່ນ້ອງ. ເຢັນຄັກຍາມແລ້ງ ຍາມແລ້ງຈັກໜ້ອຍລາວກະຖາງຢູ່ນີ້ແຫຼະ. ມື້ຍາມແລ້ງມັນຮ້ອນພີ່ນ້ອງ ເລີຍຖາງຢູ່ໃນນີ້ມັນຮົ່ມຄັກ ເອົາເປເອົາຫຍັງມາແຂວນ. ຈັ່ງໃດຄລິບນີ້ຊິຂໍຈົບຄລິບກັນເດີພີ່ນ້ອງ ຖ່າຍບັນຍາກາດໃຫ້ເບິ່ງ. ຝົນຕົກພີ່ນ້ອງ ໄປມາທາງໃດກໍຍາກ ວ່າຊິໄປເອົາອັນນັ້ນອັນນີ້ກໍບໍ່ໄດ້ໄປແລ້ວແນວນີ້ ໄປເຂົ້າປ່າເຂົ້າດົງໄປເອົາຫັ້ນເອົານີ້ກໍບໍ່ໄດ້ໄປ ຊວນກັນໄວ້ຫຼາຍມື້ຊິໄປເອົາອັນນັ້ນອັນນີ້ກໍບໍ່ໄດ້ໄປພີ່ນ້ອງເອີຍ ຝົນຕົກ ໄປຍາກ ໄປຫາອາຫານຊັ້ນສູງທາງນັ້ນທາງນີ້ກໍໄປບໍ່ໄດ້ ຂຶ້ນກົກໄມ້ກົກຫຍັງກໍຍາກ ຝົນຕົກພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຂໍລາພີ່ນ້ອງເລີຍເດີພີ່ນ້ອງເດີ. ຂອບຄຸນທຸກທ່ານທີ່ໃຫ້ກຳລັງໃຈເດີພີ່ນ້ອງ. ສຳລັບຄລິບນີ້ຂໍລາແລ້ວ ສະບາຍດີເດີ.